ຜ່ານເຂົ້າໝູ່ບ້ານເຈົ້າ ມື້ນີ້ບໍ່ເນາະ? ໂອ້ ເຂົາໄດ້ຈັບບໍ່? ໂອ້ ມັນຕ້ອງມີເກີດເຫດເດ້ ຄັນຜ່ານເຂົ້າບ້ານເດ້ ສອງເທື່ອ ເຂົ້າໝູ່ບ້ານ ເກີດໃນນັ້ນ ໃນນັ້ນເດ້ ມັນໄປແຈ້ງໄວ້ເດ້ນີ້ ປະເພນີເຮົາເດ້ ມັນໄປບອກຕ້ອງເກີດເຫດໃຫຍ່ແນ່ນອນ ອີກບໍ່? ປະມານເດືອນໜຶ່ງກໍມີ ບາງທີກໍມີຄົນເສຍຊີວິດ ຄົນເສຍຊີວິດນັ້ນແຫຼະ ແຕ່ວ່າມີໂລດ ໃນນັ້ນເດ້ ຄັນຜ່ານເຂົ້າບ້ານ ນັ້ນນະ ຄັນເຈົ້າໄດ້ຈັບຜ່ານ ເຈົ້າຕາຍໂລດ ໃນນັ້ນ ມັນເອົາເຈົ້າໂລດ ຜ່ານ ຖ້າມັນເຂົ້າບ້ານນີ້ບໍ່ແມ່ນເລີຍ ບໍ່ແມ່ນ ບໍ່ດີ ບໍ່ດີແລ້ວ ເລື່ອງມັນແປກແລ້ວນີ້ນະ. ອ້າວ ມື້ນີ້ອ້າຍເພິ່ນກະເດີນທາງມາຫຼາຍກິໂລ. ນີ້ກໍຄືສາວວຽນກະຊິປູສາດຕ້ອນຮັບເປັນຢ່າງດີ ແຂກມາຢ້ຽມມາຢາມເທິງເຮືອນເທິງຊານ. ໂອ້ ອະເວຈາ ອີໄມວ່າຈັ່ງໃດ? ບໍ່ມີອາຫານ ເອີ ບໍ່ມີອາຫານ ອະເວຈາ. ໂອ້ ບໍ່ແມ່ນເຂົ້າກ່ຳນີ້ບໍ່? ເປັນເມັດດຳໆ ທຸກຄົນ ເຂົ້າໄຮ່ ຫຼັງຈາກທີ່ເຂົາເຈົ້າຮູດ ເຂົາເຈົ້າມາຕາກ ມື້ນີ້ກໍຝົນຕົກ ເຂົາເຈົ້າກໍເລີຍບໍ່ໄດ້ຕາກນອກ. ປະມານຈັກຊົ່ວໂມງຈຶ່ງສຸກ? ເຈົ້າແນມເບິ່ງຊື່ໆກໍສຸກແລ້ວ ໄກ່ນະ. ໃສ່ສຸກແນວໃດນີ້? ເອີ ຫາກະອ້າຍເພິ່ນໃສ່ໃໝ່ໆນີ້ໂລດ. ພາສາບ້ານເຈົ້າເອີ້ນຈັ່ງໃດ? ຂະໜໍ ຂະໜໍ ໂອ້ ລົດຈັກ ເອີ ຂະໜໍ ລົດດີຄືລົດດີເດ້ ຂະໜໍຄືຂະໜໍໄດ໋. ຜົງຊູລົດບໍ່? ຜົງຊູລົດ. ໂອ້ ສາວວຽນຊິນັ່ງເຝົ້າແບບນີ້ລະທຸກຄົນເດ້. ຄັນເຈົ້າໄດ້ຜົວຂະຫຍັນແບບນີ້ ໜ້າຊິບໍ່ເມື່ອຍຫຼາຍໃດ໋. ນີ້ມັນຕົ້ມເນາະ ເອີ້ນເນາະ. ຕົ້ມຍຳ ອໍ ຕົ້ມຍຳ ຕົ້ມຍຳນະ. ຕົ້ມຍຳໄກ່ ສະອາດແລ້ວບໍ່? ເຈົ້າໃສ່ສະໄລມື້ນີ້ບໍ່? ມື້ວານນີ້ເຈົ້າບອກນ້ອງຊາຍເຈົ້າລ້າງໝາກແຕງໃສ່ສະໄລ ນ້ອງຊາຍກໍຈົນຊິໃສ່ອີ່ຫຼີເດ້ທຸກຄົນເດ້. ຄັນເຮົາບໍ່ເຫັນນະແລ້ວເລີຍ ເມົາສະໄລເບິດຊົ່ວເຮົາ ລ້າງໝາກແຕງໃສ່ສະໄລ. ເອົາ ສະບາຍດີທຸກຄົນ ສະບາຍດີມື້ທີສອງທຸກຄົນເດ້ ຫຼືວ່າເປັນຮອບທີສອງ ເຮົາກະມາຢ້ຽມມາຢາມສາວວຽນຄືເກົ່າ. ວ່າຊ່ວງນີ້ກໍຊ່ວງໜ້າຝົນແດ່ ຫຼັງຈາກທີ່ເຮົາມາຢ້ຽມມາຢາມສາວໂທກັບສາວໄທ ເຮົາກະຊິມາຢ້ຽມມາຢາມສາວວຽນຄືເກົ່າ ເພາະວ່າມີເຄື່ອງອ້າຍເພິ່ນຊື້ມາແຕ່ຝັ່ງໄທຍັງບໍ່ເບິດ ເຮົາຄົ້ນມື້ວານນີ້ພີ່ນ້ອງເອີຍ. ມື້ນີ້ເຮົາກະຊິມາຢ້ຽມມາຢາມຄືເກົ່າສາວວຽນພີ່ນ້ອງ. ບັນຍາກາດມື້ນີ້ກະຝົນຕົກພີ່ນ້ອງເອີຍ ເຮົາກະເສັ້ນທາງກະໄປລຳບາກແດ່ພີ່ນ້ອງ ມື້ນີ້ທຸກຄົນເອີຍ. ເອົາ ພີ່ນ້ອງ ຈັ່ງໃດກະຕິດຕາມຊົມນຳກັນເນາະທຸກຄົນ. ບັນຍາກາດໃນເຂດຊົນນະບົດ ໝູ່ບ້ານສາວວຶ ກໍຄືໝູ່ບ້ານຂອງສາວວຽນພີ່ນ້ອງ. ມາເຂດນີ້ກະຈະເຫັນເຮືອນເຂົາເຈົ້າຈະເປັນຫຼັງໃຫຍ່ໆເດ້. ຄັນມາເຂດໝູ່ບ້ານແກ້ງລ່ອງກະເຮືອນມັນຈະເປັນເຮືອນແບບໂບລານທຸກຄົນເດ້. ອັນນີ້ກໍຈະເປັນບ້ານຂອງສາວວຽນພີ່ນ້ອງ ນີ້ເຮືອນຊານບ້ານຊ່ອງສາວວຽນ. ມື້ນີ້ກໍຊິໄດ້ພໍ້ຫຼືບໍ່ສາວວຽນພີ່ນ້ອງ? ເຮັດຫຍັງຜູ້ສາວ? ເຮັດຫຍັງນີ້ນະ? ໂອ້ ພີ່ນ້ອງ ຫ້ອງນອນສາວໂສດທຸກຄົນເດ້. ອັນນີ້ແມ່ນຜູ້ໃດນີ້ເນາະ? ຜູ້ສາວບໍ່? ໂອ້ ສະບາຍດີຜູ້ສາວ. ເຮັດຫຍັງ? ແຕ່ງໜ້າ. ງາມເລີຍນະ ແຕ່ງໜ້ານະ. ອໍ ໂອ້ຍ ເມື່ອຍໄປຫາສາວວຽນທຸກຄົນເອີຍ. ບໍ່ຈັກວ່ານ້ອງຊິໄປຫຼົບໜີຈຸດນີ້. ບໍ່ໄດ້ຫຼົບ ຄິດວ່າບໍ່ໄປແລ້ວ ຝົນຕົກ ຝົນຕົກ ບໍ່ໄປ. ເຈົ້າຄິດວ່າອ້າຍບໍ່ມາ? ໂອ້ ຄິດວ່າອ້າຍບໍ່ມາ ບໍ່ແມ່ນອ້າຍບໍ່ໄປ. ເລື່ອງໄປອ້າຍໄປຢູ່ແລ້ວ. ໄປກໍມາ. ອັນນີ້ໝູ່ເຈົ້າບໍ່? ເອື້ອຍ ຄືບໍ່ພາເອື້ອຍໄປນຳ? ໄປໃຫ້ລາວໄປນຳ ແຕ່ລາວວ່າບໍ່ກ້າ ໄປລາວລະດັງນະ ທານປາຕາບໍ່ຕາປານາຫິ ປາປະດົງໄປຮຽງ ປາມາອຸເນເລີຍລຸມຕາ ໄມ່ເຫີມ ໄລເຫີມປາຕາໃຫ້ປານາ ຢ່າວ່າແຕ່ຫັດທີ່ເອີເຊົາ ປະ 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 ລະ ປະຫັດເຊົາປະຈາ ລະຍອງວຽນ ລະນະລະລະກິນດອກ ກໍໄປ ເອົາ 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 ທຸກຄົນເອີຍ ຕອນນີ້ມາຢ້ຽມມາຢາມ ໄດ້ພໍ້ສາວວຽນ ໄປຫຼິ້ນເຮືອນໝູ່ ທຸກຄົນເອີຍ. ມື້ນີ້ນ້ອງຄິດວ່າເຮົາບໍ່ໄດ້ມາ ທຸກຄົນ. ອັນນີ້ກໍຈະເປັນຫ້ອງນອນສາວໂສດເດ້ ເຂດຊົນນະບົດບ້ານເຮົາ ກໍເວລີແມນ ຜູ້ສາວຄືຕ້ອງເຂົ້າແບບນີ້ເດີ ທຸກຄົນເອີຍ. ແບບປະເພນີບ້ານເຮົາທຸກຄົນ. ອັນນີ້ຄືສາວວຽນກັບສາວຫຍັງ ບ່າວຕາລືມແລ້ວ ສາວຫຍັງວຽນ? ສາວກະນາວ ເອີ ສາວກະນາວທຸກຄົນເອີຍ ສາວສວຍໃນໝູ່ບ້ານນີ້ທຸກຄົນ. ມື້ນີ້ເຮົາກໍຊິເອີ້ນຜູ້ສາວມາຫຼິ້ນມາແອ່ນຢູ່ເຮືອນສາວວຽນ ມີແຂກມາຢ້ຽມມາຢາມທຸກຄົນ. ອ້າວ ມີແຕ່ສາວສວຍ. ໂອ້ ແຕ່ງໂຕມື້ນີ້ງາມອີກເນາະ. ຈະທາກໍແປ້ງຫຍັງມື້ນີ້ຄືງາມແທ້? ບໍ່ຮູ້. ອີຫຍັງອັນນີ້ແດງໝົດ? ສົບ. ໂອ້ ໄປຜູ້ສາວ ລົງແລ້ວແມ່ແຕ່ເຮືອນນະ. ໄປ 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 ໄປ. ເອົາ ອັນນີ້ເອື້ອຍເຈົ້າເນາະ ສອງອ້າຍນ້ອງຕ້ອງໄປຫຼິ້ນມາແອ່ນນຳກັນທຸກຄົນ. ເຂດຊົນນະບົດແບບນີ້ເດ້ທຸກຄົນເດ້. ສະບາຍດີ FC ກ່ອນແດ່. ສະບາຍດີ ສະບາຍດີ. ກໍມາກ່ອນ. ນາຍປອນຳໜ້ອຍ. ອີຫຍັງ? ພານ ພານເຂົ້າໝູ່ບ້ານເຈົ້າ ມື້ນີ້ບໍ່ເນາະ? ໂອ້ ເຂົາໄດ້ຈັບບໍ່? ໂອ້ ມັນຕ້ອງມີເກີດເຫດເດ້ ຄັນພານເຂົ້າບ້ານເດ້. ສອງເທື່ອ. ມື້ນີ້ເດ້ ມື້ນີ້ຢູ່ໃສມື້ນີ້ນະເດ້ພໍ່? ຢູ່ກາງບ້ານເລີຍ ບ່ອນຮ້ານເຮົາໄປຊື້ເຄື່ອງນະ. ບໍ່ ບ່ອນເຮືອນຂ້ອຍ. ໂອ້ ໂອ້ ພານຕົວໃຫຍ່ເນາະ. ສະແດງວ່າໝູ່ບ້ານນ້ອງນີ້ສັດປ່າຍັງຫຼາຍຢູ່ ສັດປ່າ ກໍເລີຍພານເຂົ້າບ້ານ. ໂອ້ ທຸກຄົນເອີຍ ແປກເລີຍທຸກຄົນເອີຍ. ມາມື້ນີ້ສາວວຽນວ່າມີພານເຂົ້າປ່າທຸກຄົນເອີຍ. ຄັນເຂົ້າບ້ານ ຄັນໝູ່ບ້ານບ່າວຕານີ້ມີພານເຂົ້າບ້ານນີ້ ໃສຮອຍມັນນະ? ພຸ້ນ. ເອີ ຄັນພານເຂົ້າບ້ານນີ້ມີເຫດແນ່ນອນເດ້ ເກີດເຫດແນ່ນອນເດ້. ແຕ່ໝູ່ບ້ານເຈົ້າຢ້ານບໍ່ເປັນຫຍັງ ໝູ່ບ້ານເຈົ້າມັນເຄີຍເຂົ້າແລ້ວ ເພາະວ່າໝູ່ບ້ານເຈົ້າສັດປ່າຍັງຫຼາຍເດ້. ບໍ່ ຄັນພານເຂົ້າ ຕ້ອງມີເຫດຄືກັນບໍ່? ອໍ ແປກເນາະ. ມາມື້ນີ້ມີພານເຂົ້າບ້ານ ບໍ່ແມ່ນເຫຼັກກວ້າງບໍ່ອອກມື້ນີ້ບໍ່? ເອົາ ເອົາ ທຸກຄົນ ມື້ນີ້ກະໄປຫານ້ອງ ກະໄດ້ພໍ້ນ້ອງຢູ່ເຮືອນສາວຕາໜຽວ ພີ່ນ້ອງເອີຍ ສາວກະນາວ. ໂອ້ ແປກເດ້ອ້າຍ ມາມື້ນີ້ມີພານເຂົ້າບ້ານເດ້ ເຂົ້າໝູ່ບ້ານນີ້. ໃຜ? ພານ. ພານແບບໃດ? ຟານ ຟານຫັ້ນເດ້. ເອີ ຟານ ໃຊ່ລະ ຈັກສາວວຽນລະວ່າເຂົ້າທາງນີ້ໂລດ ມັນເຂົ້ານະ ອີ່ຫຼີເດ້ ພານປ່າ. ໂອ້ ຟານມັນມາ. ເອີ ມັນມາ ຖ້າໝູ່ບ້ານຂ້ອຍຕ້ອງເກີດເຫດແນ່ນອນ ຟານເຂົ້າໝູ່ບ້ານນີ້ ເກີດແນ່ນອນ. ເອີ ບໍ່ດົນ ແນວນັ້ນເດ້ ມັນໄປແຈ້ງໄວ້ເດ້ນີ້ ປະເພນີເຮົາເດ້ ມັນໄປບອກຕ້ອງເກີດເຫດໃຫຍ່ແນ່ນອນ. ອີກປະມານເດືອນໜຶ່ງກໍມີໂລດ ບາງທີກໍມີຄົນເສຍຊີວິດ ຄົນເສຍຊີວິດນັ້ນແຫຼະ ແຕ່ວ່າມີໂລດ ແນວນັ້ນເດ້ ຄັນພານເຂົ້າບ້ານ ນັ້ນນະ ຄັນເຈົ້າໄດ້ຈັບພານ ເຈົ້າຕາຍໂລດ ແນວນັ້ນ ມັນເອົາເຈົ້າໂລດ. ຟານ ຖ້າມັນເຂົ້າບ້ານນີ້ບໍ່ແມ່ນເລີຍ. ບໍ່ແມ່ນ ບໍ່ດີ ບໍ່ດີແລ້ວ ເລື່ອງມັນແປກແລ້ວນີ້ນະ. ໂອ້ ອັນນີ້ໂລດມັນເຂົ້າ ສາວວຽນວ່າມັນເຂົ້າ ແບບນີ້ໂລດ ເຂົາບໍ່ໄດ້ຂ້າມັນ. ໂອ້ ແປກເນາະ ເຮົາມາມື້ນີ້ເນາະ. ໄປ ຂຶ້ນເຮືອນ ໄປຂຶ້ນກ່ອນນະ ໄປ ບ່າວວົງ. ໂອ້ຍ ກາງເວັນແທ້ໆກໍນອນ ມັນອົກຫັກຜູ້ສາວຖິ້ມບໍ່ເຈົ້ານີ້ ບ່າວວົງນີ້ນະ. ເອົາ ເອົາ ເປັນເຮືອນຊານແລ້ວທຸກຄົນເດ້. ມື້ນີ້ອ້າຍເພິ່ນກະເດີນທາງມາຫຼາຍກິໂລ. ນີ້ກໍຄືສາວວຽນກະຊິປູສາດຕ້ອນຮັບເປັນຢ່າງດີ ແຂກມາຢ້ຽມມາຢາມເຖິງເຮືອນເຖິງຊານ. ຂ້ອຍລະຄິດວ່າສາວວຽນໄປຫາໜໍ່ໄມ້ມື້ນີ້ ບໍ່ໄດ້ໄປເນາະ ຝົນຕົກເນາະ. ເຈົ້າລະຄິດວ່າອ້າຍບໍ່ມາເລີຍ. ໂອ້ ເອົາ ອັນນີ້ກໍຄື ຍັງ ໂອ້ ເຮັດກິນຫຍັງເນາະແມ່ເຖົ້າ? ຮະ? ໂອ້ ລະເວຈາ ອີ່ແມ່ວ່າຈັ່ງໃດ? ບໍ່ມີອາຫານ ເອີ ບໍ່ມີອາຫານ ລະເວຈາ. ອັນນີ້ແມ່ນຫຍັງ ອັນນີ້ເຂົ້າບໍ່? ໂອ້ ບໍ່ແມ່ນເຂົ້າກຳນີ້ບໍ່? ບໍ່. ເປັນເມັດດຳໆ ທຸກຄົນ ເຂົ້າໄຮ່ ຫຼັງຈາກທີ່ເຂົາເຈົ້າຮູດ ເຂົາເຈົ້າມາຕາກ ມື້ນີ້ກໍຝົນຕົກ ເຂົາເຈົ້າກໍເລີຍບໍ່ໄດ້ຕາກນອກ. ໂອ້ຍ ຈາກັນ. ດາວຢູ່ເຕີ ນ້ຳເຕີ ນ້ຳເຕີເດີເນີຍ ມັນເລະໃນຢູ່ນະຄັບ. ແຊບບໍ່ແມ່ເຖົ້າກິນຂະໜົມ? ແຊບ. ແຊບເນາະ. ອໍ ສາວທາງໃດອີກ? ສາວບ້ານສະເວີ. ສະບາຍດີສາວລາວນາວ. ເຈົ້າເອີ້ນວ່າຈັ່ງໃດສາວວຽງ? ນີ້ເຈົ້າເອີ້ນຈັ່ງໃດ? ສາວ ເອື້ອຍ. ເອື້ອຍ. ເປັນເອື້ອຍເປັນນ້ອງ. ມື້ນີ້ບໍ່ໄດ້ໄປໃສເນາະ? ເຈົ້າຢູ່ໃສ ຄືບ່າວບຸນຕາໄປຫາເຈົ້າບໍ່ເຫັນ? ໄປເຮືອນເອື້ອຍ. ອໍ ກຳລັງຊິນອນ. ກຳລັງຊິນອນ ກຳລັງຊິນອນກອດກັນ ຂ້ອຍເຫັນ ໂອ້ຍ ວ່າບໍ່ໄດ້ແລ້ວ. ຂ້ອຍກໍນອນຄືກັນແຫຼະ ມີຄົນປຸກ ຢາກບໍ່ໄດ້ປຸກ. ຂ້ອຍລະເຫັນລະແປກເລີຍ ສາວວຽງກັບສາວກັນໜາວກອດກັນອີກນອນ ໂອ້. ໜາວເນາະ. ແຕ່ວ່າເປັນຫຍັງ ໂອ້ຍ ຂ້ອຍໜາວ ເອົ້າ. ອີ່ພໍ່ໄປໃສມື້ນີ້ສາວວຽງ? ບໍ່ຮູ້ບໍ່? ອໍ ບໍ່ແມ່ນເປັນຜູ້ສາວບໍ່ອີ່ພໍ່? ແຊບເນາະ ກິນຂະໜົມຈາກແກ້ວ. ບ້ານຂ້ອຍເອີ້ນແກ້ວ ບ້ານຂ້ອຍບໍ່ໄດ້ເອີ້ນຂະໜົມ. ບ້ານບ່າວວົງເອີ້ນວ່າຈັ່ງໃດ? ອາເຈືອ. ໂອ້ ມາມື້ນີ້ງາມເນາະສາວວຽງ ງາມຂຶ້ນເລີຍເດ້. ລອງ ລອງເບິ່ງ ເປັນຈັ່ງໃດລົດຊາດ ຂະໜົມທີ່ເຈົ້າໃຫ້ຂ້ອຍກິນວັນນີ້. ເອີຍ ຂ້ອຍກິນແລ້ວ ນອນບໍ່ໄດ້ຄືນນີ້. ເປັນຫຍັງຄືນອນບໍ່ໄດ້? ກິນຕະຫຼອດ. ຂະໜົມຫຍັງນີ້? ຊັອກໂກແລັດອີກ. ແຊບເນາະ. ໄປຫາຟາມນີ້ສາວວຽງ. ແອມນີ້ໂດຍນີ້ເດ້ ໂດຍນີ້. ເອົາ ທຸກຄົນເອີຍ ມື້ນີ້ກະມີເຄື່ອງທີ່ອ້າຍເພິ່ນເອົາມາ ມື້ນີ້ກະຈະມີເປັນເຂົ້າທຸກຄົນ ເຂົ້າເຊົາໄຮ່ພີ່ນ້ອງ. ອັນນີ້ກໍຄືອ້າຍເພິ່ນຊື້ມາຈາກຝັ່ງໄທເບິດພີ່ນ້ອງ ມາຢ້ຽມມາຢາມ. ເຮັດກິນຫຍັງໜ້ອຍ? ຕົ້ມແລ້ວເນາະ. ອໍ ຕົ້ມໄກ່ເນາະ. ແມ່ນ. ຕົ້ມໄກ່ ຕົ້ມແລ້ວມັນງ່າຍ. ໄກ່ກໍຊື້ມາແຕ່ຝັ່ງໄທເລີຍບໍ່ນີ້? ແມ່ນ. ມັນບໍ່ຄືຂະໜົມບ້ານເຮົາເນາະ ຂະໜົມບ້ານເຮົາມີແຕ່ຂະໜົມຫວຽດນາມ. ອັນນີ້ ເມື່ອວານນີ້ຈັກຖົງເຈົ້າກິນສາວວຽງ? ບໍ່ ສາວວຽງ ວານນີ້ຈັກຖົງເຈົ້າກິນຂະໜົມວານນີ້? ໄທມັນແຊບ ຫຼາຍເລີຍເນາະ. ສ່ວນຫຼາຍເຮົາຊື້ນີ້ກະ ມັນຈະເປັນຂະໜົມຫວຽດເນາະ ມັນບໍ່ມີຂະໜົມໄທແບບນີ້ທຸກຄົນ. ມາມື້ນີ້ມີແຕ່ພໍ່ເຖົ້າແລ້ວບໍ່ໄດ້ກິນຂະໜົມ. ພໍ່ເຖົ້າໄປແລ້ວ ພໍ່ເຖົ້າ. ອໍ ໄປໃສພໍ່ເຈົ້າ? ເຫັນພໍ່ເຖົ້າ ເຄີຍເຈີພໍ່ເຖົ້າ ເຈີຜູ້ສາວພຸ້ນ ເຂົ້າເມືອງນອງ. ອໍ ນັ້ນນະບໍ່? ໂອ້ ສາວງາມງາມ ຜູ້ສາວ. ນີ້ແມ່ຢູ່ນີ້ໂລດໄດ໋. ໄປໃສພໍ່ເຈົ້າ? ບໍ່ຮູ້. ບໍ່ຮູ້. ນີ້ເຫັນບໍ່? ຂ້ອຍນີ້ຫິວ ຂ້ອຍນີ້ຮູ້ ແມ່ນຮູ້. ໃສ ຢູ່ໃສບຸນຕາວ່າຈະເຫັນຟານ ແມ່ນບໍ່? ເຫັນຟານຢູ່ໃສ? ລາວໄປ ປາບ ຜ່ານໄປ ຜ່ານໄປ. ຂ້ອຍລະຕົກໃຈວ່າລາວໄປ ຈັກຜູ້ໃດໄປ. ບໍ່ມີໃຜຈັບບໍ່? ຢ່າ ລາວກໍຄ້າງຈະອັນ ຕົວຜູ້ຫຼືຕົວແມ່? ຕົວເຖິກບໍ່? ຢ່າ ລາວຄ້າງດຽວກັນແຫຼະ. ໂອ້ ຜ່ານດົງເນາະ ມັນໃຫຍ່ເດ້. ຖ້າວ່າຄັນຟານເຂົ້າບ້ານເຮົານີ້ຊິເກີດເຫດບໍ່? ເກີດເຫດກະຢ່າເນາະ ຄັນເຮົາຈັບເຂົາກໍກິນໂລດແຫຼະ. ບໍ່ ເຂົາບໍ່ກິນ ເຂົາຂາຍ. ຂ້ອຍນີ້ຢາກກິນ. ເກີດເຫດແບບໃດ? ແຕ່ເກົ່ານະ ເຄີຍໄດ້ຍິນບໍ່? ສະແດງວ່າຜ່ານເຂົ້າໝູ່ບ້ານເຈົ້າມື້ນີ້ ຝົນຕົກ ບໍ່ໃຫ້ຂ້ອຍມາບ້ານເຈົ້າ. ຈັກໜ້ອຍເມືອບໍ່ໄດ້ ຈັກໜ້ອຍນ້ຳມັນໃຫຍ່ເດ້ ຈະເຮັດແນວໃດ? ນອນ. ນອນບໍ່? ນອນໄດ້ບໍ່ເຮືອນເຈົ້າບໍ່? ໄດ້ ໃຜຊິ ບໍ່ມີຜ້າຫົ່ມໄດ້ຂ້ອຍເດ້. ໄດ້ ຮະ? ໃຫ້ນອນຢູ່ໃສ? ຢູ່ນີ້ ຢູ່ນີ້ມັນກໍໜາວຢູ່ນີ້. ສ່ວນອ້າຍຝັ່ງໄທເດ້ ໃຫ້ນອນຢູ່ໃສ? ກໍນອນຢູ່ນີ້ ນອນນຳກັນຢູ່ນີ້. ອໍ ສ່ວນໃຫ້ພໍ່ແມ່ໄປນອນຢູ່ໃສ? ພໍ່ແມ່ຢູ່ພຸ້ນ ຢູ່ພຸ້ນເນາະ. ອໍ ສ່ວນສາວກັນໜາວໄປນອນກັບຂ້ອຍເນາະ. ກິນເດີກັນໜາວເອີຍ ເຈົ້າ ເອື້ອຍເຈົ້າບໍ່ປາກບໍ່ເວົ້າເນາະ ລາວບໍ່ຮູ້ພາສາລາວບໍ່? ຮູ້ກັນ ແຕ່ບໍ່ກ້າເວົ້າ ເວົ້າຢ້ານບໍ່ຖືກ. ອັນຫຍັງເຂົາລົມກັນຫຍັງຢູ່ຫັ້ນ? ພາສາຈີນແລ້ວນັ້ນ ພາສາຈີນທຸກຄົນເດີ ພາສາຂະເໝນທາງ ສປປ ລາວເດີທຸກຄົນເອີຍ. ມື້ນີ້ເປັນຜູ້ບ່າວຝັ່ງໄທມາຢ້ຽມມາຢາມເຈົ້າເປັນຄັ້ງທີສອງເນາະ ເປັນມື້ທີສອງເລີຍ. ໃຊ່ວ່າຊິພາອ້າຍເພິ່ນໄປຫາໜໍ່ໄມ້ມື້ນີ້ນະ? ໄປຫາໜໍ່ໄມ້ບໍ່ໄດ້ ຝົນຕົກ. ຝົນຕົກກໍໄປໄດ້ ມັນເຊົາແລ້ວ. ໄປ ມັນຫ້ວຍອັນນັ້ນລະໄປບໍ່ໄດ້. ບ່ອນໃດ? ອັນນັ້ນວ່າຫ້ວຍອາເຣງ. ຫ້ວຍອາເຣງ. ເຈົ້າໄປໄດ້ເຈົ້ານະ? ເຈົ້າໄປໄດ້ບໍ່? ໄດ້ນະ. ອ້າວ ຄັນເຈົ້າໄປໄດ້ ອ້າຍເພິ່ນກໍໄປໄດ້ຄືກັນ. ແມ່ນ ໄປໄດ້ຄືກັນ. ຍ່າງເອົາ ໄປຫາໜໍ່ໄມ້ ຂີ່ລົດຈັກຢູ່ໃນປ່າ. ຍ່າງເອົາບໍ່? ຍ່າງເອົາ ໃຜຊິຫາໜໍ່ໄມ້ຂີ່ຮອດລົດຈັກ. ລົດຈັກຮອດ. ໂອ້ ບ່ອນໜໍ່ໄມ້ກໍລົງ ລົງ ແລ້ວກໍຮອດ ບໍ່ເຫັນໜໍ່ໄມ້ ເຂົ້າໄປອີກ ຂັບໄປອີກລົດຈັກ. ແລ້ວຫຍັງ? ມີດຫັກແລ້ວ ມີດຫັກແລ້ວ. ໂອ້ ເອົາ ໂອ້ ຫັກແລ້ວບໍ່ອ້າຍ? ໂອ້ ໄວເລີຍເນາະ ມັນຫັກເນາະ. ຫັກເລີຍ. ຈອດເອົາກໍໄດ້. ຕາມມາລາຍນີ້ຄືບໍ່ທົນ. ມີຈຸດຫັກ. ຈອດເອົາກໍໄດ້ ຈອດເອົາອີກ. ຕາມມາລາຍ. ນີ້ເອົາເນາະ ເອົາເນາະ ເອົາໃໝ່ອີກ ເອົາດວງໃໝ່ນີ້. ອັນນີ້ກໍຫັກອີກ ສະແດງວ່າແມ່ນອີ່ຫຼີ ສາວວຽນວ່າຟານເຂົ້າບ້ານ. ຟານເຂົ້າບ້ານ. ອາກາດໜາວແລ້ວເນາະ ມາຄືນນີ້ນາຍ. ຮະ? ວ່າມາຄືນນີ້ມັນໜາວແຮງເລີຍເນາະ. ອາກາດດີເນາະ. ເອົາ ທຸກຄົນ ຕອນນີ້ກະເຮົາມາຮອດຈອດເຖິງເຮືອນສາວວຽນຄືເກົ່າ. ອ້າຍເພິ່ນກໍຊິເຮັດກິນ ເອົາໄກ່ໂຕໜຶ່ງພີ່ນ້ອງເອີຍ. ໄກ່ອ້າຍເພິ່ນຊື້ມາຈາກຝັ່ງໄທພີ່ນ້ອງ. ມື້ວານນີ້ກໍເຮົາໄປຢ້ຽມໄປຢາມອ້າຍແມ່ຂອງສາວວຽນ ກໍຕ້ອນຮັບເປັນຢ່າງດີ. ມັນເປັນຕາມປະເພນີ ເຂົາເຈົ້າກໍເອົາໄກ່ບ້ານອີກໂຕໜຶ່ງພີ່ນ້ອງ. ເພາະວ່າອ້າຍເພິ່ນກໍຊື້ເຄື່ອງຂອງມາຫຼາກຫຼາຍເດ້ທຸກຄົນ ຈາກຝັ່ງໄທເດ້ ມີຫຼາຍແນວພີ່ນ້ອງ. ກຸ້ງທະເລໃຫຍ່ໆເລີຍທຸກຄົນ ເຮົາບໍ່ເຄີຍໄດ້ກິນ ເຮົາກໍໄດ້ກິນພີ່ນ້ອງເອີຍ. ປະເສີດ ທຸກໆ ລຳເລີຍວຽຍ ໄດ້ເຕະມັນກັນໂຕ ບໍ່ຖ່າຍຈິ. ມື້ວານນີ້ໄດ້ກິນກຸ້ງເນາະ ມື້ນີ້ໄດ້ກິນໄກ່ ມື້ຕໍ່ໄປໄດ້ກິນໜໍ່ໄມ້ບັດນີ້. ໂອ້ ໝູ່ບ້ານເຈົ້າແປກເນາະ ອ້າຍມາມື້ໃດກໍເປີດສຽງຕູ້ດັງເລີຍເນາະ. ບໍ່ແມ່ນມັນມີເທັກບໍ່ຢູ່ຫັ້ນບໍ່? ບໍ່ມີ. ໂອ້ ເຂົາເຈົ້າບໍ່ໄດ້ຮ້າຍເນາະ ເຂດຊົນນະບົດບ້ານເຮົາ. ອັນນີ້ເພິ່ນຕຳຫຍັງ? ໝາກເຜັດ. ຕຳຫຍັງ? ເພິ່ນຕຳໄວ້ຫຍັງ? ເພິ່ນວ່າຢາກໃສ່ກັບໂຕນັ້ນ. ຮະ? ໃສ່ກັບອັນໄກ່ລະວ່າ ໃສ່ໄດ້ບໍ່? ໄດ້ ໄດ້. ອັນນີ້ບໍ່ໃສ່ກໍໄດ້. ຕຳແລ້ວ. ໂອ້ ຕົ້ມເອົາເນາະນີ້ເນາະ. ຕົ້ມເອົາ ແກງເອົາ. ຕົ້ມ ໂອ້ ຕົ້ມ ຫອມເລີຍເນາະ ໂຕະເສິກ. ຫອມໆ ໃສ່ໃບຫຍັງເກາະ? ໃບຫູດບໍ່? ແມ່ນ. ໃບຫູດ ຫຼືວ່າໃບຫຍັງເກາະ? ປະມານຈັກຊົ່ວໂມງຈຶ່ງສຸກ? ເຈົ້າແນມເບິ່ງຊື່ໆກໍສຸກແລ້ວໄກ່ນະ. ໃສ່ຊິສຸກແນວໃດນີ້? ຫາກະອ້າຍເພິ່ນໃສ່ໃໝ່ໆນີ້ໂລດ. ຮູ້ບໍ່ລົດດີ? ພາສາບ້ານເຈົ້າເອີ້ນຈັ່ງໃດ? ຂະໜາວ. ຂະໜໍ່ ໂອ້ ວ່າລົດຈັກ ລົດດີຄືວ່າຈັກ ລົດດີບໍ່ແມ່ນຫວາ? ຄົນລາວກໍຍັງວ່າຂະໜໍ່ ຂະໜໍ່ ລົດດີຄືລົດດີເດ້ ຂະໜໍ່ຄືຂະໜໍ່ໄດ໋. ພາສາບ້ານເຮົາເດ້ ແນວໃດ? ລົດໃສ່ດິມ ແປ້ງ ແປ້ງ ແປ້ງນົວ ແປ້ງໂຕະ ແປ້ງໂຕະ. ພາສາໄທເອີ້ນແປ້ງນົວວ່າຈັ່ງໃດ? ຮະ? ບໍ່ຈັກອີກເນາະ. ບາງຄົນກໍບໍ່ເຂົ້າໃຈເດ້ ພາສາໄທກໍບໍ່ຮູ້ເດ້ ພາສາລາວວ່າແປ້ງນົວຄືຫຍັງ ແປ້ງນົວ ຫຼາຍໆຄົນຖາມໄດ້ຂ້ອຍເດ້. ໜ້າກໍ ອັນໃດລືມແລ້ວ ຖາມອ້າຍເພິ່ນເດີ ຈັ່ງໃດ? ມີແປ້ງນົວບໍ່? ເອີ ແປ້ງນົວນີ້ນີ້. ຜົງຊູລົດບໍ່? ຜົງຊູລົດ. ໂອ້ ເອີ ຜົງຊູລົດ. ບໍ່ແມ່ນລົດຈັກເດ້ ເຕັມວ່າຜົງຊູລົດ. ແມ່ນບໍ່ ຊາວເບນ? ອ້າວ ຈະວ່າວ່າລືມແລ້ວ ກັບອັນນັ້ນເນາະ ຕອນເຮົາກິນອັນນັ້ນ ອັນຫຍັງກໍເຂົ້າປຸ້ນເນາະ. ເອີ ບໍ່ຈັກຮອດຊື່ເຂົ້າປຸ້ນຊ້ຳ. ຈະວ່າຫຍັງ ຂະໜົມຈີນ ຂ້ອຍວ່າຂະໜົມຈີນ. ຂ້ອຍບໍ່ໄດ້ເວົ້າຫຍັງເລີຍ ຂ້ອຍບໍ່ຮູ້ ຂ້ອຍມີແຕ່ວ່າບໍ່ຮູ້. ໂອ້ ຮູ້ແຕ່ເຂົ້າປຸ້ນເນາະ. ແຕ່ວ່າຍັງບໍ່ຮູ້ຄືກັນ ຍັງຖາມບ່າວໄຊ. ເຂົ້າປຸ້ນຄືແປ້ງນົວ ບາງຂ້ອຍ. ໂດຍຄືເຂົ້າ ບຣາວຄືໂກລາ. ນີ້ ເປັນຕາແຊບ. ອີຫຍັງ? ຕັບມັນ. ເອົາ ສາວເບນຊິນັ່ງເຝົ້າແບບນີ້ລະທຸກຄົນເອີຍ. ຄັນເຈົ້າໄດ້ຜົວຂະຫຍັນແບບນີ້ ໜ້າຊິບໍ່ເມື່ອຍຫຼາຍໃດ໋. ຄັນເຈົ້າເອົາຜົວມັກໄປທ່ຽວ ມັກໄປຫຼິ້ນນີ້ ໂອ້ຍ ເວລາຜົວມາເຮືອນມາຊານ ຂໍເງິນຂໍຄຳ ບໍ່ມີອີກ ຫຼາຍໆຄົນກໍກາຍເປັນແມ່ຮ້າງຕະຫຼອດ. ຄືສາວໂທກັບສາວໄທ ຂ້ອຍຖາມວ່າເປັນຫຍັງຊູນ້ອງເປັນແມ່ຮ້າງ? ໂອ້ ຢູ່ບໍ່ໄດ້ນຳຜົວ ເວລາຢູ່ນຳຜົວ ຜົວຫາກະມາໄປຫຼິ້ນ ບໍ່ມີເງິນມີຄຳ ຂໍນຳເງິນຂ້ອຍ ແລ້ວຂ້ອຍບໍ່ມີເງິນຕີຂ້ອຍ ໂອ້ ກໍເລີຍຢູ່ບໍ່ໄດ້ ເລີກກັນ. ນີ້ລະພີ່ນ້ອງ ຊົນນະບົດບ້ານເຮົາ ຫຼາຍໆຄົນບໍ່ເຂົ້າໃຈວ່າເປັນຫຍັງຊົນນະບົດສາວລາວ ສາວລາວເຜົ່າບຣູ ເຜົ່າມັງກອນ ຫຼາຍໆຄົນ ອາຍຸຍັງນ້ອຍໆ ເປັນແມ່ຮ້າງ ກໍຄືແບບນີ້ລະທຸກຄົນເດ້. ຄັນຜູ້ໃດເລືອກຜູ້ຊາຍແບບຜູ້ຊາຍຫຼໍ່ໆ ແບບນີ້ລະທຸກຄົນ ສຸດທ້າຍກາຍເປັນແມ່ຮ້າງ. ມາມື້ນີ້ອາກາດເຢັນຫຼາຍເນາະ ບ້ານເຈົ້າເນາະ ສ່ວນບ້ານຂ້ອຍອາກາດຮ້ອນໆ. ຮ້ອນອີ່ຫຼີເດ້ບ້ານຂ້ອຍ ຝົນບໍ່ຕົກເດ້. ໂອ້ ຫອມເນາະ. ມີຫຍັງນີ້ນະ ໝາກເຜັດບໍ່? ເຜັດເຜົາ. ອໍ ເຜັດເຜົາ. ອ້າວ ມັນຊິຕັກໄດ້ ສາຫຼ່າຍບໍ່ແຊບບໍ່? ເຜັດ ເຜັດບໍ່? ບໍ່ ບໍ່ໄດ້ເຜັດ. ຈັ່ງໃດຊິຕັກໄດ້? ເຮັດບ່ວງນຳມະນາວ. ດຽວໆ ທາງນີ້ຕັກກໍໄດ້. ເອີ ໄດ້. ໄດ້ແລ້ວ. ໂອ້ ໜ້າຊິອະລ່ອຍມາກເລີຍທຸກຄົນເອີຍ ຫອມໆ. ລຸ້ນໃນກໍເຈຍຕ່າງຫາກ ແມ່ຕູ້. ເອົາໄວ້ ພໍແລ້ວ. ເອົາໄວ້ ພໍແລ້ວຊ່ຳນີ້. ຕອນແລງກໍເຈົ້າເອົາມະຂາມເຈົ້າຈ້ຳໆໂລດເຈົ້າກິນ ແຊບ. ເຄີຍກິນບໍ່? ບໍ່ເຄີຍເລີຍ ຄັ້ງແລກໃນຊີວິດ. ຖາມເບິ່ງ ເອື້ອຍເຈົ້າເຄີຍກິນບໍ່? ເອື້ອຍເພິ່ນມີແຕ່ຍິ້ມຕະຫຼອດ ຢູ່ແຈ້ພຸ້ນລະພີ່ນ້ອງເອີຍ. ເອົາ ທາງພຸ້ນໃສ່ເດ້ ວ່າໄປກິນເຂົາໃສ່ ເຜັດຈັງຊັ້ນນະ. ບໍ່ ມັນເຜັດແຕ່ຊັ້ນ ບໍ່. ໝາກເຜັດ ໝາກເຜັດເຂົາເຈົ້າປູກເອງ ມັນເຜັດຫຼາຍເດ້ ມັນເຜັດໃຫ້. ແລ້ວນີ້ ແລ້ວ ເອີ ເອີ ເອົາ ສຸກແລ້ວສາວວຽນ. ຊວນເຈົ້າມາເມື່ອໃດເຮັດກິນຍັງບໍ່ເປັນເລີຍເນາະ. ເມື່ອໃດເຈົ້າຊິເປັນ? ໃຊ່ ແລ້ວກະໃສ່ຜັກ. ອໍ ຫຼັງຈາກອ້າຍເພິ່ນກັບເຈົ້າກໍຄ່ອຍຮຽນ. ໃສ່ມາເລີຍ ຢ້ານຜິດສູດເດ້. ບໍ່ເຜັດ. ບໍ່ເຜັດບໍ່? ມັນແດງ ພິກເຜົາຊື່. ເອກະຕໍຕິ. ວ້າວ. ເອົ້າ ບ່າວບອງຊິມລອງເບິ່ງ. ຊິມແລ້ວ ແຊບໆ. ໂອ້ຍ ຂະລາມອີກແລ້ວເຈົ້ານີ້. ເຕະແຮ່ງຊິມ. ອັນນີ້ມັນຕົ້ມເນາະ ເຂົາເອີ້ນເນາະ. ຕົ້ມຍຳ. ອໍ ຕົ້ມຍຳ. ຕົ້ມຍຳນະ. ຕົ້ມຍຳໄກ່. ບໍ່ເຄີຍກິນເລີຍເດ້ແບບນີ້. ສ່ວນຫຼາຍຊົ່ວບ້ານເຮົາ ແລ້ວກະຂົ້ວເອົາ. ສະອາດແລ້ວບໍ່? ຈະໃສ່ສະໄລມື້ນີ້ບໍ່? ມື້ວານນີ້ຈະບອກນ້ອງຊາຍເຈົ້າລ້າງໝາກແຕງໃສ່ສະໄລ. ນ້ອງຊາຍກໍຈົນຊິໃສ່ອີ່ຫຼີເດ້ທຸກຄົນເອີຍ. ຄັນເຮົາບໍ່ເຫັນແລ້ວເລີຍ ເມົາສະໄລເບິດຊົ່ວ. ລ້າງໝາກແຕງໃສ່ສະໄລ. ໂອ້ ຫອມຫຼາຍ. ແບບນີ້ເນາະ ເຂົາຂາຍຢູ່ໃນຮ້ານ. ເອົາ ຄັ້ງແລກໄດ້ກິນອາຫານໄທ. ຫອມຫຼາຍເລີຍທຸກຄົນເອີຍ.